ພື່ອບໍ່ໃຫ້ກິ່ນມັນໄຫຼກັບເຂົ້າໄປ ຂຶ້ນໄປທາງເທິງ. ໂຕນີ້ນີ້ກະໃສ່ ບ່ອນໂຕນີ້ນີ້ກະມີເນາະ. ອັນນີ້ນີ້ເຮົາກະໃສ່ ອັນນີ້ເປັນຂໍ້ຕໍ່ເປັນໂຕທີ ກັນເພື່ອບໍ່ໃຫ້ມັນໄຫຼພີ້ມາພີ້ໂດຍຕົງ. ອັນນີ້ກະເຈາະ ບ່ອນທາງລຸ່ມມັນຈະເຈາະ ສັງເກດຈະເປັນຮອຍບາກເນາະ ເອົາເລື່ອຍປາດໆໆຕາມຂອບໃຫ້ມັນ ນ້ຳມັນຊຶມເຂົ້າໃນນີ້ ບໍ່ໃຫ້ເປັນກ້ອນເປັນກາບ ມັນໄຫຼເຂົ້າມາພີ້ ໃຫ້ແຕ່ນ້ຳມັນລົ້ນໄປຫາບໍ່ຊຶມເນາະ. ໂຕນີ້ນີ້ກະເບິ່ງເຮັດຕາມຢູທູບແຫຼະ. ໂຕອັນນີ້ນີ້ເປັນບ່ອນອອກມາແຕ່ໂຖສ້ວມໃນຫ້ອງນ້ຳກະ ອັນນີ້ມັນກະສະໂລບມາເນາະ. ອັນນີ້ກະເອົານ້ຳລອງໃສ່ເບິ່ງລະ ມັນກະໄຫຼອອກມາ ເວລາມີກ້ອນຂີ້ກ້ອນນັ້ນມາ ມັນກະ ເວລາເຮົາກົດນ້ຳ ຫຼື ເທນ້ຳໃສ່ ມັນກະຊິໄຫຼຕົກອອກມາພີ້ຄືກັນເນາະ. ອັນນີ້ນີ້ກະລອງເທໃສ່ນ້ຳ ເທນ້ຳໃສ່ເບິ່ງລະ ແຕ່ກະໃຫ້ມັນມີນ້ຳຂັງຢູ່ແບບຊີ້ເນາະ. ເວລານ້ຳເຮົາກົດ ນ້ຳມັນກະຊິຊຶມອອກມາ ໃຫ້ມັນຂັງ ເພາະວ່າບໍ່ໃຫ້ມີກິ່ນມັນຕີກັບເຂົ້າໄປໃນຫ້ອງນ້ຳ ມັນຈຶ່ງຈະບໍ່ເໝັນ. ໂຕເບື້ອງນີ້ນີ້ກະຄືກັນເນາະ ອັນນີ້ກະທົດລອງເບິ່ງລະ ກະປັບໃຫ້ມັນໄດ້ລະດັບນີ້ກະຖືວ່າໂອເຄລະ.